ພາມາເຮັດດອກໄມ້ແຕ່ງໂອ ຫຼື ແຕ່ງຂັນເນາະ, ບໍ່ວ່າຈະເປັນຂັນສົມມາ, ຂັນຫົດນ້ຳຊ່ວງສົງການນີ້ ແລ້ວກະຂັນລ້າງເທົ້າລ້າງຕີນ ຊ່ວງແຫ່ເຂີຍ ຫຼືວ່າຊ່ວງທີ່ເອົາເຂີຍຂຶ້ນເຮືອນ ໃຜຂຶ້ນເຮືອນກະໄດ້ທຸກຄົນ. ກ່ອນອື່ນມາກຽມໂອທຸກຄົນ, ເອົາເຊືອກຟາງເນາະ ມາແທກຂະໜາດໂອຂອງເຮົາເນາະ. ໂຕນີ້ເຮົາຈະໃຊ້ເປັນເຊືອກຟາງເດີເນາະ ເພາະວ່າເຮົາຈະຫ້ອຍດອກດາວເຮືອງ ມັນຈະມີຄວາມໜັກ ຄວາມໜາ ຄວາມແໜ້ນເນາະ, ຢ້ານມັນຮັບນ້ຳໜັກບໍ່ໄດ້ຫັ້ນນະ ມັນຈຶ່ງບໍ່ຍ້ວຍເນາະ. ແທກກະຂໍໃຫ້ກາຍໂອໄປໜ້ອຍໜຶ່ງເນາະ ເພື່ອວ່າເຮົາຈະໄດ້ມັດທຸກຄົນ. ເມື່ອແທກແລ້ວໆ ກະຈະຈີກເປັນໃຫ້ຂະໜາດໃຫຍ່ກວ່າເສັ້ນດ້າຍເດ້ເນາະ. ແລ້ວກະຈະມາຕັດດອກໄມ້ທຸກຄົນ. ດອກໄມ້ນີ້ທຸກຄົນສາມາດເລືອກໄດ້ເນາະ ວ່າຈະເປັນໄຊໃດເນາະ, ຈະເປັນດອກສີຫຍັງ. ຖ້າວ່າດອກໃຫຍ່ກະໃສ່ຈຳນວນໜ້ອຍດອກ, ຖ້າວ່າດອກນ້ອຍກະໃສ່ຈຳນວນຫຼາຍດອກເນາະ. ໂຕນີ້ເຮົາຈະເປັນໄຊດອກກາງເນາະ, ໂຕນີ້ເປັນໄຊດອກກາງ. ກະຈະມາຕັດກ້ານອອກທຸກຄົນ. ບໍ່ຕ້ອງຕັດຈ້ຳຫຼາຍເນາະທຸກຄົນເນາະ, ແບບກະເກືອບຈ້ຳຫັ້ນແຫຼະ ແຕ່ບໍ່ຕ້ອງຈ້ຳເລີຍຫັ້ນນະ ເພາະວ່າມັນຈະສ່ຽງຕໍ່ການແຕກເນາະ. ບາງດອກກະເບິ່ງຂ້າງໃນມັນອາດຈະບໍ່ສວຍງາມເນາະ, ຄືເບິ່ງຂ້າງນອກອາດຈະສວຍງາມ ແຕ່ຂ້າງໃນມັນອາດຈະມີແຕກມີຫຍັງບໍ່ຊີ້ນະ. ແລ້ວເຮົາກໍຈະໄດ້ມາກຽມຕອງທຸກຄົນ. ລືມພັບໃຫ້ເບິ່ງເນາະ ກໍເລີຍພັບໃໝ່. ພັບແບບໃດກໍໄດ້ທີ່ສະບາຍໃຈ. ພັບຕອງຫຍັງ? ພັບຕອງເພື່ອບໍ່ໃຫ້ມັນ ດອກໄມ້ເວລາເຮົາເໜັບເນາະ ເຮົາຫ້ອຍລົງໄປແລ້ວບໍ່ໃຫ້ມັນຫຼຸດຫັ້ນນະ. ແຕ່ວ່າຖ້າດອກແໜ້ນແທ້ໆນີ້ນະ ມັນກະຈະບໍ່ຄ່ອຍຫຼຸດດອກເນາະ, ແຕ່ວ່າກັນໄວ້. ການກຳດອກໄມ້ໃນການຫ້ອຍກະ ຖ້າເປັນດອກໃຫຍ່ໆແໜ້ນໆຊີ້ກະກຳໄດ້ເບິດເນາະ, ເພາະມັນຈະຢູ່ຊົງເນາະ, ມັນຈະແບບ ມັນດອກໃຫຍ່ຫັ້ນນະ. ເຮົາຈະເຮັດແຮງຊີ້ກະໄດ້ເນາະ, ບໍ່ໄດ້ທະນຸຖະໜອມຫຼາຍ ໃຫ້ເປັນດອກໃຫຍ່ໆແໜ້ນໆແບບນີ້. ແຕ່ຕາມສັງເກດດອກສີເຫຼືອງໂຕດອກກາງໂຕນີ້ ຈະມີຄວາມແຫ້ວໄວ ຫຼືຄວາມ ວ່າຈັ່ງໃດ ຈະແຫ້ວໄວກວ່າດອກສີສົ້ມເນາະ, ເພາະວ່າເຮົາປູກດອກໄມ້ເດ້ເນາະ. ກໍຈະຫ້ອຍແບບນີ້ເລີຍ ແລ້ວກໍກຳ ເຂົາເອີ້ນວ່າຈັ່ງໃດ ໂຕເທິງຂອງກ້ານດອກຫັ້ນນະເນາະ. ກຳແບບນີ້ກໍດຶງລົງມາກໍງ່າຍ, ກໍແລ້ວແຕ່ໃຜຈະສະດວກແບບໃດເນາະ. ທຸກຄົນກໍຈະຫ້ອຍໄປເລື້ອຍໆ. ເຂັມນ້ອຍໃສ່ໄດ້ບໍ່? ເຂັມນ້ອຍກໍໃສ່ໄດ້, ແຕ່ວ່າມັນຈະໄດ້ຫ້ອຍແລ້ວກໍດຶງໄປເທື່ອລະດອກລະດອກເນາະ. ແຕ່ວ່າໂຕນີ້ນະ ມັນຈະຫ້ອຍໄດ້ແລ້ວກໍດຶງໄດ້ເທື່ອລະຫຼາຍໆດອກເນາະ, ເຫັນບໍ່? ຈົນເຕັມເຂັມພຸ້ນແຫຼະເນາະ. ເຕັມເຂັມແລ້ວເຮົາກໍຈຶ່ງໄດ້ດຶງຮວດບາດດຽວຊີ້ນະ. ອັນນີ້ມັນກໍຈະເປັນການປະຢັດເວລາໄປ ເພາະວ່າໂຕນີ້ມັນກໍຈະເປັນເຂັມຫ້ອຍພວງມາໄລໂດຍສະເພາະເນາະ, ເປັນເຂັມຍາວ ແລ້ວກໍຈະມາມັດ ບໍ່ແມ່ນມັດເນາະ ຫ້ອຍເນາະ ເອົາຟາງເຂົ້າໄປໃນກົ້ນເຂັມວ່າຊັ້ນຊະ ຫຼືຊິເອີ້ນວ່າມັດບໍ່? ເພາະວ່າເຮົາບໍ່ໄດ້ມັດເດ້ ເຮົາກໍເລີຍບໍ່ເອີ້ນວ່າມັດ. ຫຼືວ່າເອົາໃບຕອງອອກກ່ອນກໍໄດ້ເດີທຸກຄົນ. ອັນນີ້ກໍເຮົາບໍ່ໄດ້ໃບຕອງອອກກ່ອນເນາະ, ກໍໄດ້ມາຕັດໃບຕອງແບບນີ້ອອກກ່ອນ. ແຍ່ຟາງເນາະ, ແຍ່ຟາງເຂົ້າໄປໃນເຂັມແລ້ວກໍດຶງອອກມາ. ບໍ່ຕ້ອງເອົາໄປຮອດເຄິ່ງເນາະ, ດຶງພໍແຕ່ບໍ່ໃຫ້ມັນຫຼຸດຫັ້ນນະ. ແລ້ວກໍບໍ່ໄດ້ມັດ ບໍ່ໄດ້ຫຍັງອີກ. ແລ້ວກໍຈະຮູດທຸກຄົນ, ຮູດນີ້ເຫັນບໍ່ ດອກນີ້ມັນແໜ້ນໆແລ້ວນີ້ ມັນແໜ້ນເດ້ເນາະ. ເຫັນບໍ່ ເຊືອກຟາງທີ່ເຫຼືອເຮົາຫັ້ນນະ ກໍເອົາລົງແຕ່ສ່ຳນີ້ທຸກຄົນ. ເພາະບໍ່ໃຫ້ມັນ ຖ້າມັນເອົາລົງໄປຫຼາຍໆຊີ້ ມັນກໍຈະດຶງຍາກ ຮູດຍາກ ແລ້ວກໍມັນກໍນານສຸດເຊືອກຟາງເຮົາເນາະ. ແລ້ວກໍຈະຫ້ອຍໄປເລື້ອຍໆ ຫ້ອຍໄປເລື້ອຍໆ ຈົນຄົບທີ່ເຮົາແທກໄວ້ຫັ້ນແຫຼະທຸກຄົນ. ແຕ່ວ່າຢ່າລືມຈົ່ງດ້າຍ ຫຼື ຈົ່ງເຊືອກຟາງຫັ້ນໃຫ້ເກີນຂະໜາດແດ່ເດີເນາະ, ເພາະວ່າເຮົາຈະເອົາຈົ່ງໄວ້ມັດເດ້ທຸກຄົນເນາະ. ກໍຈະຫ້ອຍໄປເລື້ອຍໆແບບນີ້. ຫ້ອຍເທື່ອທີສອງນີ້ບໍ່ໄດ້ໃສ່ຕອງແລ້ວເນາະ, ເພາະວ່າເຮົາຈະເຊັກວ່າມັນຈະແໜ້ນຫຼືບໍ່ເນາະ. ເປັນແນວໃດ ພໍເຮັດເປັນບໍ່? ຖ້າວ່າພໍຫ້ອຍ ພໍເບິ່ງວິທີຈັບເຂັມອີ່ຫຍັງໄດ້ແລ້ວ ເຮົາຈະຂ້າມໄປຕອນທີ່ຫ້ອຍແລ້ວເລີຍ ເພາະວ່າມັນຈະໃຊ້ເວລາດົນເນາະ, ໃຊ້ເວລາດົນຢູ່. ໄປ ເຮົາຂ້າມໄປເລີຍເນາະ. ເມື່ອຫ້ອຍແລ້ວແລ້ວ ເຮົາກໍຈະມາແປະທຽບໃສ່ໂອວ່າມັນໂອເຄຫຼືບໍ່ເນາະ. ໂຕນີ້ ຖ້າເປັນກໍລະນີທີ່ດອກໄມ້ໝົດປະເນາະ ຫຼືວ່າດອກໄມ້ບໍ່ພໍ ຫຼືວ່າດອກໄມ້ເຫຼືອ ຫຼືວ່າມັນກາຍໄປປະມານສອງສາມ ຫຼືວ່າຫ້າດອກເນາະ, ບໍ່ເກີນຫ້າດອກ ຫຼືບໍ່ເກີນສີ່ ຫຼືສາມດອກຊີ້ເນາະ, ຫຼືວ່າຫຼຸດເຫຼືອບໍ່ພໍເທົ່າໃດ ເຮົາກໍສາມາດຫຍັບຍ້າຍໄດ້ເນາະ. ເພາະວ່າການຫ້ອຍພວງມາໄລຂອງເຮົານີ້ ມັນຈະມີແໜ້ນເນາະ, ແໜ້ນແລ້ວກໍຫຼົມ. ຖ້າວ່າມັນເຫຼືອເນາະ, ມັນເຫຼືອເຮົາຄັນເອົາອອກ ເຮົາກໍຫຍັບໃຫ້ມັນແໜ້ນເຂົ້າ. ແຕ່ຖ້າວ່າ ມັນບໍ່ພໍເນາະ ເຮົາກໍສາມາດຕູດໆອອກເນາະ. ແຕ່ວ່າຖ້າຈະເຮັດໃຫ້ໃຊ້ງານດົນນີ້ ຂໍເປັນແໜ້ນໆເນາະ ແໜ້ນໆຈະນານແຫ້ວທຸກຄົນເນາະ. ແລະບໍ່ວ່າຈະງານໃດ ຖ້າມີຫຍັງຮອງພື້ນນະ ຈະງາມຫຼາຍທຸກຄົນ. ເຖິງເຮົາຈະຍ້ອງໃບໂຕະໃບຫຍັງກໍແລ້ວແຕ່ ຖ້າມີໃບໄມ້ເນາະ ໃບຄ້ຳ ໃບຄູນ ໃບຕອງ ອີ່ຫຍັງເນາະ ໃບເຕີຍ ອີ່ຫຍັງມາຮອງພື້ນ ເພື່ອຕັດກັບສີດອກໄມ້ເຮົາ ຈະເຮັດໃຫ້ງາມ ແລ້ວກໍດູດີ ມີລະດັບຂຶ້ນທຸກຄົນ. ໂຕນີ້ເຮົາເລືອກໃຊ້ໃບຕອງເດີທຸກຄົນເດີເນາະ ແລ້ວກໍມາອ້ອມໂອ ຂະຫຍັບຂະຫຍາຍເນາະ ເຮັດໃຫ້ພໍດີຄືເຮົາວ່າແຫຼະ. ຖ້າວ່າມັນເຫຼືອ ຄັນບໍ່ຢາກເອົາອອກກໍຕູດມັນເຂົ້າເນາະ ຖ້າມັນບໍ່ພໍກໍຫຍັບໆອອກໃຫ້ມັນຫ່າງນະ. ແຕ່ວ່າໂຕນີ້ນີ້ກໍເປັນການເໝາະສົມຫັ້ນແຫຼະທຸກຄົນເນາະ. ກໍຈະມີແໜ້ນທຳມະດາ ແລ້ວກໍລົມແບບທຳມະດາຊີ້ນະ ເພາະວ່າເຮົາກໍແທກເນາະ ແທກຢ່າງຊັດເຈນແລ້ວ ເຫັນບໍ່ ມັນຈະງາມໃດ໋. ຖ້າມີສີຕັດ ບໍ່ວ່າຈະເປັນສີເຫຼືອງ ສີສົ້ມ ສີຊ້ຳໆ ຫຍັງກໍແລ້ວແຕ່ ຖ້າມີອັນຕັດແບບນີ້ ມັນຈະງາມຫຼາຍ. ໂຕນີ້ເໝາະແກ່ການເຮັດໃສ່ໂອທຸກຄົນ ແລ້ວກໍໃສ່ໄດ້ອະເນກປະສົງເນາະທຸກຄົນເນາະ. ອາດຈະໃສ່ເປັນໃສ່ໂອກໍໄດ້ ໃສ່ອື່ນໆ ຄອງຄໍ ພວງມາໄລ ຫຍັງໄດ້ໝົດທຸກຄົນເນາະ. ແລ້ວເຮົາຈະມັດໃຫ້ເບິ່ງເດີທຸກຄົນ ເຮົາຈະປິ່ນອອກມາ ມັດແບບໃດຫັ້ນນະ ມັດແໜ້ນໆເດີທຸກຄົນເດີ ເຫັນບໍ່ ເຊືອກຟາງຫັ້ນນະ ເຮົາຈົ່ງໄວ້ມັດໂຕນີ້ເລີຍທຸກຄົນເນາະ. ດຶງມັນເນຍ ດຶງໃຫ້ມັນແໜ້ນໆ ໃຫ້ມັນຈຸແໜ້ນໆ ຈໍດໆ ຈົນບໍ່ໃຫ້ມັນເຫັນສົ້ນພຸ້ນເລີຍເນາະ. ຖ້າເຮົາດຶງບໍ່ແໜ້ນ ມັນກໍຈະບໍ່ພໍດີໂອ ມັນຈະບໍ່ຢູ່ຊົງຫັ້ນນະເນາະ ມັນຈະບໍ່ງາມວ່າຊັ້ນຊະ. ອັນນີ້ເຮົາດຶງແໜ້ນໆ ແໜ້ນໆ ແລ້ວກໍດອກໄມ້ກໍຈະບໍ່ເຄື່ອນ. ເມື່ອດອກໄມ້ບໍ່ເຄື່ອນ ມັນກໍຈະຢູ່ຊົງ ແລ້ວກໍຈະໄດ້ຊົງແບບໃສ່ໂອ. ເຮົາເຮັດໃສ່ໂຕໃດ ຫຼືວ່າເຮົາແທກໃສ່ໂຕໃດເນາະ ແລ້ວກໍມັນຈະໄດ້ຊົງນັ້ນເລີຍທຸກຄົນ. ກໍຈະໄດ້ງາມໆແບບນີ້ເລີຍ ແປງແບບວ່າບໍ່ໃຫ້ມັນເຫັນສົ້ນເລີຍເນາະ ກໍຫຍັບໆແປງໆ. ເປັນແນວໃດ ສົງການນີ້ ຫຼືວ່າເທດສະການໃດໆ ຄືເຂົາເຈົ້າຈະລ້າງຕີນເນາະ ລ້າງຕີນລ້າງເທົ້າກ່ອນເອົາເຂີຍຂຶ້ນເຮືອນ ໃຜຂຶ້ນເຮືອນປະມານນີ້ ກໍສາມາດໃຊ້ໄດ້. ແລ້ວກໍອັນຟິດນ້ຳມົນອີ່ຫຍັງແລ້ວແຕ່ເນາະ ທີ່ແຕ່ງໂອແຕ່ງຂັນແບບນີ້ ແລ້ວກໍບໍ່ໄດ້ໃຊ້ສະເພາະກັບໂອເທົ່ານັ້ນ ໃຊ້ໄດ້ທຸກຢ່າງເລີຍທຸກຄົນເນາະ. ງາມໆແບບນີ້ ຢ່າລືມພາກັນເຮັດເດີທຸກຄົນເດີ. ກໍເຮັດງ່າຍໆຕາມນີ້ເລີຍ ເຮົາບອກໝົດຈົດແລ້ວເນາະ ເຮົາບອກລະອຽດທີ່ສຸດແລ້ວ. ບໍ່ເຂົ້າໃຈໂຕໃດ ຂ້ອງຄາໃຈໂຕໃດກໍຄອມເມັນໄວ້ເດີທຸກຄົນ ເພື່ອຈະມາເຮັດຄລິບຕອບໃຫ້ລະອຽດກວ່ານີ້. ທີ່ສຳຄັນການເລືອກດອກໄມ້ທຸກຄົນ ຖ້າວ່າເປັນດອກໃຫຍ່ແບບນີ້ກໍຈະງາມເນາະ ດອກກາງຫາດອກໃຫຍ່. ຖ້າເປັນດອກນ້ອຍກໍຈະໃສ່ໃນໂອ ຫຼືອີ່ຫຍັງຂະໜາດນ້ອຍໄປຊີ້ ແຕ່ວ່າແນະນຳໃຫ້ເອົາກາງຫາໃຫຍ່ເນາະ ຖ້າເຮັດແບບນີ້ ເພື່ອໃຫ້ມັນຂຶ້ນເປັນ 1/3 ຂອງໂອຫັ້ນນະເນາະ ຂອງໂອ ຂອງຂັນ ຂອງພາຊະນະທີ່ເຮົາຈະໃສ່ຫັ້ນນະ. ແລ້ວກໍເປັນພວງມາໄລກໍໄດ້ ຍາມເທດສະການຫຍັງຕ່າງໆເນາະ ຂອງນັກຮ້ອງ ຂອງ ສ່ວນຫຼາຍກໍສົງການອີ່ຫຍັງນີ້ເນາະ ຫຼິ້ນອັນນ້ຳຫຍັງກັນ ຂອງພວງມາໄລໄປຟ້ອນລຳວົງອີ່ຫຍັງ ຖືວ່າງາມສຸດຍອດ. ແລ້ວກະຂຶ້ນເຮືອນໃໝ່ ເອົາໃສ່ໄຫເງິນໄຫຄຳ ໄຫເຂົ້າໄຫນ້ຳ ອຸ້ມເຂົ້າອຸ້ມນ້ຳ ມີຫຍັງອີ່ຫຍັງຊີ້ເນາະ. ບອກເລີຍວ່າງາມ ທຸກຄົນຢ່າລອງເອົາໄປເຮັດ ຢ່າລືມລອງເອົາໄປເຮັດເດີທຸກຄົນເດີ. ຂອບໃຈສຳລັບຄລິບນີ້ ຂໍລາໄປກ່ອນ ບາຍບາຍ.